ໃໝ່ຟ້າໃໝ່ ສິ່ງທີ່ເຮົາທ່ານທັງຫຼາຍຫວັງ ແລະ ປາດຖະໜາກໍຄືຄວາມສຸກ. ໂຕຄວາມສຸກນີ້ຜູ້ໃດກໍຢາກໄດ້ ໄລ່ຫາ ແລ່ນຫາ ແມ່ນບໍ່? ໄປເຮັດວຽກເຮັດງານກໍຢາກໃຫ້ຄອບຄົວມີຄວາມສຸກ ຢາກໃຊ້ຊີວິດແບບມີຄວາມສຸກ ຈົນບາງຄັ້ງເຮົາລືມຄວາມສຸກທີ່ຢູ່ໃກ້ຕົວ. ພະພຸດທະເຈົ້າເພິ່ນວ່າ ຖ້າຢາກມີຄອບຄົວທີ່ອົບອຸ່ນ ປະກອບດ້ວຍຄຸນສິນ ຄຸນທຳ ຄຸນງາມຄວາມດີ ສາມີພັນລະຍາກໍຕ້ອງປະກອບດ້ວຍທຳອັນດີ ທຳອັນປະເສີດ ທຳອັນເລີດ ທີ່ພະຜູ້ມີພະພາກເຈົ້າເພິ່ນເວົ້າ ເພິ່ນເອີ້ນວ່າສະມະຖະບໍ ສະມະເນາະ ສະມະສັດທາ ເຖິງພ້ອມດ້ວຍສິນ ເຖິງພ້ອມດ້ວຍສັດທາ. ເອົາ ເວົ້າທຳມະແລ້ວຂາດໆໄມກໍໄດ້. ອັນທີໜຶ່ງ ຄູ່ຜົວເມຍຕ້ອງມີສັດທາສະເໝີກັນ ຕ້ອງມີສັດທາສະເໝີກັນ. ເຮັດຈັ່ງໃດຈຶ່ງຈະມີສັດທາ? ສັດທາຕົວໃດ? ກໍມີຄວາມເຊື່ອ ມີຄວາມຄິດໄປແນວດຽວກັນ ເບິ່ງໂລກໃນແງ່ບວກຄືກັນ. ເຫັນອີ່ສັງກໍຕາມ ບັນຫາທີ່ຢູ່ທາງໜ້າ ຄິດວ່ານັ້ນຄືສິ່ງທ້າທາຍ ບໍ່ແມ່ນບັນຫາ. ບັນຫາໃຫຍ່ປານໃດກໍຕາມ ມັນເປັນສິ່ງທ້າທາຍ ເປັນບົດຮຽນອັນໃໝ່. ມາ ເຮົາຊິພາກັນແກ້ ເຮົາຊິພາກັນໄຂຄັກແນ່ ໂດຍສະຕິປັນຍາ. ອັນນີ້ເວົ້າເລື່ອງໂລກໆເຮົາໃຫ້ຟັງ ຄູ່ຜົວເມຍ. ເລິກລົງມາຄືເຊື່ອໝັ້ນສັດທາລົງໃນພະຜູ້ມີພະພາກເຈົ້າ ກໍຄືເຊື່ອໃນກຳ ເຮັດດີຕ້ອງໄດ້ດີເດ້ເຮີ້ຍ. ບໍ່ແມ່ນວ່າຜົວເຮັດດີ ຜົວກະທຳວຽກງານຢູ່ເບິດມື້ເບິດເວັນ ເບິດປີເບິດຊາດ ບັດຍາມຜິດກັນ ເມຍຖຽງວ່າ ເຈົ້າກໍໄດ້ຍ້ອນຂ້ອຍແຫຼະ ຂ້ອຍໄປຂໍນຳພະເຈົ້າໂພນທອງ ຂ້ອຍໄປຂໍນຳເຈົ້າແມ່ຫົວນາ ຂ້ອຍໄປຂໍນຳເຈົ້າພໍ່ຫົວນາ. ອັນນັ້ນ ບັດຖຽງກັນ ເມຍພັດໄປທາງຂໍທາງສາຍມູເນາະ ບັດຜົວພັດວ່າເລື່ອງວິທະຍາສາດ ກໍຖຽງກັນບໍ່ລົງລອຍກັນຈັກເທື່ອເນາະ. ສະແດງວ່າສັດທາຄົນລະແບບ ເຊື່ອຄົນລະແບບ. ຜົວເຊື່ອໃນສັດຈະຄວາມຈິງ ແຕ່ເມຍພັດໄປເຊື່ອໃນເລື່ອງຜີເລື່ອງສາງ ບໍ່ເຊື່ອໃນຄຳສອນພະພຸດທະເຈົ້າ. ສັດຈະຄວາມຈິງຄືອົງພະຜູ້ມີພະພາກເຈົ້າອັນດຽວກັນ ຄຳສອນເພິ່ນວ່າເລື່ອງກຳແມ່ນບໍ່ລະ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ຄືເຊື່ອນັ້ນແຫຼະ. ຈັ່ງຊັ້ນຜົວເມຍຕ້ອງເຊື່ອຄືກັນ ພະຜູ້ມີພະພາກເຈົ້າຕັດສະຮູ້ຊອບໄດ້ໂດຍພະອົງເອງ ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ພໍ່ແມ່ມີບຸນມີຄຸນ. ເຮົາມາໃນມື້ນີ້ແນ່ນອນວ່າຕ້ອງເຊື່ອຕົວນີ້. ຖ້າບໍ່ເຊື່ອຊິມາສູດເຮັດຫຍັງ ສັກອະນິດຈາທາດ? ຖ້າບໍ່ເຊື່ອຊິແລ່ນເຂົ້າວັດເຮັດຫຍັງ ແມ່ນບໍ່ລະ? ເຮົາກໍຕ້ອງຢັ່ງລົງໃນພະຜູ້ມີພະພາກເຈົ້າ ຄືຢັ່ງລົງໃນກຳ. ເຮົາເຊື່ອວ່າສິ່ງທີ່ເຮົາເຮັດນີ້ມັນຕ້ອງມີຜົນ ເຊື່ອໃນຜົນຂອງກຳ ວິບາກຂອງກຳ ແມ່ນບໍ່ລະ? ອັນນີ້ອັນທີໜຶ່ງເດ້ນີ້ ຕ້ອງມີແນວຄິດຄືກັນ ເວົ້າໃຫ້ເຂົ້າໃຈງ່າຍໆກໍໄດ້. ມີແນວຄິດໃນທາງບວກ ທາງສັດຈະຄວາມຈິງ ທາງວິທະຍາສາດຄືກັນ ບໍ່ແຕກຕ່າງກັນ. ອັນທີສອງ ຕ້ອງສະເໝີກັນດ້ວຍສິນ ຕ້ອງສະເໝີກັນດ້ວຍສິນ ຢ່າງຕ່ຳຕ້ອງມີສິນຫ້າຄືກັນ. ບໍ່ແມ່ນວ່າເມຍມັກເຂົ້າວັດເຂົ້າວາ ແຕ່ຜົວມັນມັກດື່ມເຫຼົ້າ. ບໍ່ແມ່ນວ່າຜົວແລ່ນເຂົ້າວັດເຂົ້າວາ ເມຍມັນໄປຕີໄພ້ຢູ່ ເມຍມັນໄປກິນເຫຼົ້າຢູ່ ໄປຫານັ້ນໂນ່ນນີ້ຕ່າງໆຢູ່ ເຮັດຜິດສິນຢູ່ ຈັ່ງຊັ້ນກໍຊິຜິດກັນ ແມ່ນບໍ່ລະ? ໄປທ່ຽວເຕະເຮຮາມື້ສົງການປີໃໝ່ຈັ່ງຊີ້ ແທນທີ່ຊິຢູ່ນຳຄອບນຳຄົວ ເພາະວ່າລອຍໄປຫາຫຼິ້ນນຳໝູ່ນຳຄູ່ ດົນໆມີເທື່ອໜຶ່ງກໍໄປ ທຳມະດາກໍໄຄນີ້ໄປແລ້ວມາເມົາເນາະ ແມ່ອອກ ມັນກໍຢາກຮ້າຍຢູ່ໄດ໋ເນາະ ແມ່ນບໍ່ລະ? ພໍອອກມາແລ້ວເມົາທຸກມື້ແລ້ວກໍບໍ່ໄຫວຄືກັນເດ້ເນາະ. ພໍ່ອອກເຮົາຄືກັນ ເມຍໄປເມົາມາຕະຫຼອດກໍບໍ່ໄຫວຄືກັນນະ. ດັ່ງຊັ້ນຕ້ອງມີສິນສະເໝີກັນ ມະນຸດເຮົາຕ້ອງມີສິນຫ້າ ແມ່ນບໍ່ລະ? ທີ່ຮັບໄປມື້ກີ້ນີ້ ເພາະວ່າເຫດແຫ່ງສິນນັ້ນເດ້ ທີ່ເຮັດໃຫ້ຄອບຄົວຢູ່ເຢັນເປັນສຸກນະ ແມ່ອອກ ໃຫ້ຊີວິດເຮົາເປັນສຸກນະ. ເຫດແຫ່ງສິນນັ້ນເດ້ ເຮັດໃຫ້ເຮົາມີຄວາມສຸກ ເຫດແຫ່ງສິນນັ້ນເດ້ ເຮັດໃຫ້ເກີດໂພຄະຊັບສົມບັດໃນຄອບຄົວເຮົານະ. ຖ້າເຮົາຜິດສິນດ່ຽງປຸບໄປເລີຍນີ້ ໂດຍສະເພາະແມ່ນສິນຂໍ້ສາມ ຜູ້ໃດຫາເງິນດີໆ ຫາເງິນເກັ່ງໆ ແມ່ນບໍ່ ຕອນທຸກຕອນຍາກຢູ່ນຳກັນ ຢູ່ນຳກັນຫາ ຊ່ອຍກັນເຮັດ ຊ່ອຍກັນຫາ ແຕ່ພໍມີເງິນເປັນຈັ່ງໃດ? ຜົວເປໄປທາງໃໝ່ ຍ້ອນວ່າມີໝູ່ມີຄູ່ຫຼາຍ ໄປຫຼິ້ນນຳສາວນ້ອຍຮ້ອຍສາວປາຍກໍວ່າໄປ ກໍຜິດຖຽງ ຂ້ອງຕ້ອງຖຽງກັນ ທັງໆທີ່ຕອນບໍ່ມີນະ ເບິ່ງແດ່ເນາະ ໂຈມເອົາກັນ. ເມຍໜ້າແຫຼ້ໆ ຜົວໜ້າແຫຼ້ໆ ກໍງາມແທ້ພໍ່ອີຈ້ອຍ ງາມແທ້ແມ່ອີຫຳ ແມ່ບັກຫຳ ກໍວ່າໄປແມ່ນບໍ່ລະ? ແຕ່ບັດພໍໄດ້ດີມີເດ້ ໄປທາງໃໝ່ ປ່ຽນແປງ ແມ່ນບໍ່? ໂດຍເພາະຫຍັງຄືປ່ຽນ? ເພາະມີສິນ ເພາະຜິດສິນ ຂໍອະໄພ ຕອນທຳອິດມີສິນ ມັນກໍເລີຍມີໂພຄະຊັບສົມບັດ ມີສິນແລ້ວຫານຳກັນ ເຮັດນຳກັນ ບໍ່ໄດ້ໄປນອກໃຈລູກໃຈເມຍໃຈຜົວ ແມ່ນບໍ່ລະ? ບັດມີເງິນເປັນຈັ່ງໃດ? ເອີຍ ໄປກິນເຫຼົ້ານຳໝູ່ກ່ອນ ມີໃຜ? ສາວ PR ມາເຢັນເຫຼົ້ານະ ກະໃຈລອຍໄປນຳເຂົາລະເດ້ ຄືວ່າງາມກວ່າເມຍເຮົາເນາະເພິ່ນນີ້ ບໍ່ງາມຈັ່ງໃດກໍເຂົາແຕ່ງຫຼອກເຈົ້າ ເຂົາຂາຍຈັ່ງຊັ້ນແມ່ນບໍ່ລະ? ຂາຍເຫຼົ້າຂາຍເບຍນະ ຢ່າໄປເຂົ້າໃຈແນວອື່ນ ເຂົາຂາຍເຫຼົ້າຂາຍເບຍ ເຂົາກໍຕ້ອງແຕ່ງຕົວໃຫ້ມັນງາມ ເພື່ອຫຍັງ? ເພື່ອຈະໃຫ້ແຂກມາຮັບເດ້ ມາເອີ້ນເຂົາໄປຊອຍ ເຂົາກໍໄດ້ເງິນໄດ້ຄຳ ອັນນັ້ນເປັນອາຊີບຂອງເຂົາ ບໍ່ໂທດເຂົາເດ້ ໂທດຕົວຜົວເຮົາພຸ້ນນະ ແລ່ນໄປຫາເຂົາ ເຂົາຢູ່ຮ້ານພຸ້ນນະ ບໍ່ແມ່ນວ່າເຂົາມາອໍຢູ່ເຮືອນ ຖ້າເຂົາມາອໍຢູ່ເຮືອນຜົວເຈົ້ານະຄືຢູ່ ແມ່ນບໍ່ລະ? ແຕ່ນີ້ເຂົາຢູ່ຮ້ານຂອງເຂົາ ຖ້າໃຈເຮົາບໍ່ທ່ຽງໄປນຳເຂົາ ຈັ່ງຊັ້ນບໍ່ໂທດເຂົາ ໂທດຕົວເຮົາເອງນະ ກໍເລີຍຜິດຂ້ອງຕ້ອງຖຽງກັນດ້ວຍເຫດແຫ່ງການຜິດສິນ ຈາກທີ່ລວຍພໍມີພໍກິນ ເຮັດຈັ່ງໃດບາດນີ້? ທຸກແລ້ວບາດນີ້ນະ ຕິດໜີ້ຕິດສິນແລ້ວບາດນີ້ນະ ມີຜູ້ສາວນ້ອຍເນາະ ກໍຕ້ອງໄດ້ເປເຂົາແມ່ນບໍ່ລະ? ໄດ້ຈ່າຍເງິນໃຫ້ເຂົາ ກໍຜິດຂ້ອງຕ້ອງຖຽງກັນ ເຫັນບໍ່? ຖ້າຜິດສິນປຸບ ຄອບຄົວກໍເດືອດຮ້ອນແລ້ວເດ້ ຜິດສິນປຸບ ຄວາມສຸກກໍບໍ່ມີ ຜິດສິນປຸບ ໂພຄະຊັບສົມບັດກໍຫາຍ ແຕ່ຕອນມີສິນນີ້ທີ່ພໍ່ແມ່ຄູບາອາຈານເພິ່ນມ້ວນສິນນະເດ້ ສີເລນະສຸຄະຕິງຍັນຕິ ສີເລນະໂພຄະສຳປະທາ ສີເລນະນິບພຸຕິງຍັນຕິ ອັນນີ້ໝາຍຄວາມວ່າສິນເຮັດໃຫ້ເກີດຄວາມສຸກ ສິນເຮັດໃຫ້ເກີດໂພຄະຊັບສົມບັດ ສິນໃຫ້ຄອບຄົວເຢັນນະ ຄອບຄົວຢູ່ເຢັນເປັນສຸກ ແຕ່ເມື່ອເຮົາຜິດປຸບ ມັນກໍຮ້ອນຂຶ້ນມາໂລດແລ້ວບາດນີ້ນະ ດັ່ງຊັ້ນຄູ່ຜົວເມຍອັນທີສອງຕ້ອງມີສິນສະເໝີກັນ ອັນທີສາມຕ້ອງມີຈາຄະ ມີຈາຄະສະເໝີກັນ ຄືຄວາມເສຍສະຫຼະເອື້ອເຟື້ອເຜື່ອແຜ່ ແມ່ອອກພໍ່ອອກເຮົາ ແບບການໃຫ້ທານຈັ່ງຊີ້ນະ ຜົວກັບເມຍຕ້ອງຄຽງຄູ່ກັນໃຫ້ ຄຽງຄູ່ກັນເຮັດ ບໍ່ແມ່ນວ່າຜົວຂົນໄປໃຫ້ແຕ່ທານ ຜົວຊ່ອຍແຕ່ສັງຄົມສົງເຄາະ ອີ່ສັງຕ່າງໆ ກໍວ່າໄປ ແຕ່ເມຍບໍ່ພໍໃຈ ກໍຜິດຂ້ອງຕ້ອງຖຽງກັນຄືເກົ່າ. ດັ່ງຊັ້ນຕ້ອງມີຈາຄະ ມີຈິດໃຈອັນກວ້າງຂວາງ ຮູ້ຜົນປະໂຫຍດຂອງການໃຫ້ທານ ຮູ້ຈຸດມຸ່ງໝາຍ. ເຮົາໃຫ້ກັບເພິ່ນຜູ້ມີສິນ ສະມະນະເຫຼົ່າ ສະມະນະພາມ ພະພິກຂຸສົງຜູ້ມີສິນ ຜົນກຸສົນໃນທີ່ເຮົາໃຫ້ໄປນະ ມັນກໍຫຼາຍ. ພາກັນເຮັດ ພາກັນກະທຳເດ້. ເພາະເຮົາເຊື່ອໃນເລື່ອງຂອງກຳ ແນ່ນອນເຮົາຕ້ອງໃຫ້. ເພາະຊັບສົມບັດຫັ້ນນະ ຢ່າລືມວ່າມັນຢູ່ນຳເຮົາໃນໂລກນີ້ໄດ໋. ອາຍຸແຕ່ເຮົາບໍ່ຮອດ 100 ໄດ໋ ແມ່ອອກພໍ່ ຊິໃຊ້ຊີວິດຫຼາຍປານໃດ? ມາຕາຍໄປເຮັດຈັ່ງໃດ? ເອົາຫຍັງໄປໄດ້ແດ່? ບໍ່ມີໄດ໋. ແມ່ນແຕ່ແຫວນໃສ່ໃນມື ເຂົາກໍໄປເຄຍເອົາຈົນໝົດໃນກອງຟອນແມ່ນບໍ່? ເຄຍເອົາແຂ້ວ ບາງຄົນໃສ່ແຂ້ວຄຳກໍໄປເຄຍເອົາແຂ້ວລາວ. ບັດກະດູກນີ້ເຄຍຖິ້ມ ເຄຍຖິ້ມ ແລ້ວກໍເກັບລົງປ໋ອງແມ່ນບໍ່? ບັດຄຳເຮັດຈັ່ງໃດ? ເຄຍປຸບ ໂອ້ ເພິ່ນໃຫ້ວ່າຈັບໃສ່ຖົງເຈົ້າຂອງໄດ໋. ຢ້ານຢູ່ແຕ່ຢາກໄດ້ແມ່ນບໍ່? ຍ້ອນວ່າຢ້ານ ເປັນຫຍັງອາຈານຄືຮູ້ວ່າຢ້ານ ແລ້ວເອົາໄປໃຫ້ອາຈານສູດໃນໄຫນ້ຳມົນ. ຊຸມເພິ່ນຢ້ານລາວມານຳເອົາຄືນ ເພາະວ່າໄດ໋ ເວົ້າວ່າລາວໃຫ້ ລາວແພງລູກຜູ້ນີ້ ບໍ່ແມ່ນລາວໃຫ້ ລາວເອົາໄປນຳບໍ່ໄດ້ເດີ. ຄົນເຮົາມັນເອົາໄປນຳບໍ່ໄດ້. ອັນນັ້ນແຫຼະຄືທຳທີ່ເຂົາບອກແຕ່ເຮົານະ. ທຳທີ່ເຂົາບອກເຮົາໄດ໋ນັ້ນນະ. ມັນເອົາຫຍັງໄປນຳບໍ່ໄດ້ ບັດຕາຍແລ້ວນະ. ພຽງແຕ່ສິ່ງໃນຕົນໃນຕົວເຂົາເຜົາໄປໃຫ້ ຍັງເອົາໄປນຳບໍ່ໄດ້. ສິ່ງທີ່ຕິດສອຍຫ້ອຍຕາມໄປໄດ້ຄືບຸນກັບບາບ. ຖ້າເຮັດຄຸນງາມຄວາມດີຫຼາຍ ໂອ້ຍ ບໍ່ຕ້ອງສົງໄສວ່າຊິໄດ້ໄປເກີດບ່ອນທີ່ວ່າມັນເປັນທຸກຫັ້ນນະ. ເພິ່ນໄດ້ໄປບ່ອນດີແນ່ນອນ ຂັ້ນຕ່ຳກໍສະຫວັນ ຖ້າກາງໆກໍແມ່ນມະນຸດເຮົາຄືເກົ່າ. ແມ່ອອກພໍ່ອອກເຮົາ ຄືອາຈານເວົ້າຕະຫຼອດ ການຕາຍຄືການຫຼັບແລ້ວຕື່ນ ຕື່ນຈາກອັດຕະພາບໜຶ່ງໄປເປັນອັດຕະພາບໜຶ່ງ. ອັນນັ້ນ ຈັ່ງຊັ້ນບໍ່ຕ້ອງຢ້ານເລື່ອງຄວາມຕາຍ ຖ້າເຮົາເຮັດຄຸນງາມຄວາມດີ. ຜູ້ທີ່ຢ້ານເລື່ອງຄວາມຕາຍ ຄືຜູ້ທີ່ບໍ່ໄດ້ເຮັດຄຸນງາມຄວາມດີເອົາໄວ້ ກໍເລີຍຢ້ານ. ອັນນັ້ນ ຄືກັນກັບຄົນຊິຕົກນ້ຳນີ້ນະ ບໍ່ເຄີຍຮຽນລອຍນ້ຳ ມັນກໍເລີຍຢ້ານ. ຄືເດັກນ້ອຍຢູ່ບ້ານນອກແມ່ນໄປລອຍນ້ຳຫ້ວຍ ນ້ຳແກ່ງໂຕນຕາດໆໆ ມັນໂດດລົງໄປ ບໍ່ເປັນຫຍັງ ມັນເຄີຍ. ເຮົາຄືກັນ ຖ້າເຮົາຝຶກຈິດດີແລ້ວ ເຮັດຄຸນງາມຄວາມດີດີແລ້ວ ບໍ່ຕ້ອງຢ້ານເລື່ອງຄວາມຕາຍນະ. ພຽງແຕ່ຫຼັບແລ້ວຕື່ນຊື່ໆນະ. ອັນນີ້ຕ້ອງມີປັນຍາ ມີຈາຄະ ຄືຄວາມເອື້ອເຟື້ອເຜື່ອແຜ່ສະເໝີກັນ. ພາກັນເຮັດ ພາກັນຫາ ພາກັນສ້າງ ພາກັນທານ ເພື່ອຫຍັງ? ເພື່ອເປັນສະບຽງໃຫ້ເຈົ້າຂອງ ແມ່ນບໍ່ລະ? ອັນສຸດທ້າຍ ໃຫ້ມີປັນຍາ ມີປັນຍາຮອບຮູ້ໃນກອງສັງຂານ. ເຮັດຫຍັງກໍຕ້ອງປະກອບດ້ວຍປັນຍາ ປະກອບດ້ວຍເຫດດ້ວຍຜົນ. ບໍ່ແມ່ນວ່າເຮັດລອຍໆ ຄືອາຈານເວົ້າໃນຕອນກ່ອນນັ້ນແຫຼະ ຜົວເຮັດວຽກເຮັດງານ ເມຍເຮັດວຽກເຮັດງານ ຊິເປັນຊິຕາຍ ສຸດທ້າຍວ່າໄດ້ຍ້ອນເພິ່ນໄປຂໍໝ່ອງນັ້ນ ໄປຂໍໝ່ອງນີ້ ໄດ້ແລ້ວເປັນຈັ່ງໃດບາດນີ້? ເສຍເວລາໄປບະອີກ ໄປແກ້ບະອີກ ແມ່ອອກ ແມ່ນບໍ່? ຢູ່ທີ່ໃດກໍໄປ. ບາງຄົນໄປວັດ ໄປສັງເກາະ ວັດສະແຄະຫວາ ຢູ່ທາງໃຕ້ຫັ້ນນະ ອັດຕະປືບໍ? ຢູ່ອັດຕະປືຫວາ? ອັນນະ ຂ້າມໄປເນາະ. ໄປບະຫັ້ນນະ ວ່າໄດ້ນຳເພິ່ນ ໄດ້ ຈັກຊິໄດ້ນຳເພິ່ນ ໄປເຈົ້າຂອງເຮັດວຽກຊິເປັນຊິຕາຍ ໃຫ້ໄປຍ້ອງຜູ້ອື່ນຫັ້ນນະ ໄດ້ນຳຕົວເຮົາເອງນັ້ນແຫຼະ ດ້ວຍສະຕິປັນຍາ ດ້ວຍບຸນດ້ວຍກຸສົນ ພີ່ນະ ມັນຊິຍູ້ເຮົານະ. ເຄີຍໄດ້ຍິນເຂົາວ່າຄົນມີວາສະໜາບໍ່? ໜຶ່ງ ຄວາມອຸດສາຫະພະຍາຍາມ, ສອງ ລະວາສະໜາຄືບຸນເກົ່າທີ່ເຮົາມີ, ຄຸນຄວາມດີທີ່ເຮົາເຮັດໃນປັດຈຸບັນພ້ອມ. ເຫັນເປັນຫຍັງຄົນບາງຄົນຈຶ່ງຖືກເລກ, ຄົນບາງຄົນຈຶ່ງຖືກລອດເຕີຣີ, ຄົນບາງຄົນຈຶ່ງເຮັດທຸລະກິດການງານຕົວໃດຕົວໜຶ່ງ ແລ້ວກໍຖືກລັອກປັບ ແລ້ວກໍລວຍເລີຍກໍມີ ແມ່ນບໍ່? ຍ້ອນບຸນເກົ່າເຂົາມີ. ບໍ່ໄດ້ກ່ຽວກັບຜີສາງນາງໄມ້ເດ້ ເຂົາດົນບັນດານໃຫ້ເຮົາບໍ່ໄດ້ດອກພວກນີ້ນະ. ແມ່ນແຕ່ເຂົາຍັງຄອຍລໍຖ້າສ່ວນບຸນສ່ວນກຸສົນນຳມະນຸດເຮົາ. ເຫຼົ່າພະຍານາກ, ຄຸດ, ນາກ, ນ້ຳ, ເປດ, ອະສຸລະກາຍນີ້ນະ ເຂົາລໍເດ້ ລໍຢາກເກີດເປັນມະນຸດຄືຫຍັງນີ້ນະ. ບັດເຮົາບາງຄົນວ່າຢາກໄປເກີດເປັນພະຍານາກ ໂອ້ຍ ຈັ່ງແມ່ນ. ມີພໍ່ທ່ານສົມບູນເພິ່ນເລົ່າ ຄູບານັ້ນເພິ່ນບວດມາຢູ່ໃນວັດໄຊຍະພູມນະ ສະຫວັນນະເຂດ ເພິ່ນລະໄປເບິ່ງເລື່ອງໜັງນາຄານັ້ນນະ. ພະຍານາກລະເກັ່ງ ມັນເກັ່ງ ເບິ່ງໄປເບິ່ງ ເບິ່ງເລື້ອຍໆ ແລ້ວໄປເວົ້ານຳພໍ່ທ່ານສົມບູນ ໂອ້ຍ ຂ້ານ້ອຍລະຢາກເກີດເປັນນາກເວີຍ ມັນມີລິດ ເພິ່ນວ່າເດ້. ພໍ່ທ່ານສົມບູນກໍເລີຍ ໂອ້ຍ ຈັ່ງແມ່ນເຈົ້າເນາະ ຈັ່ງແມ່ນອາພັບ ໄດ້ບວດເປັນພະສົງອົງເນນແລ້ວຫັ້ນນະ. ນາກຄືສັດເດຍລະສານເດ້ ນາກນະ ບວດໃນພະພຸດທະສາສະໜາບໍ່ໄດ້ເດ້. ພະຍານາກນະ ແມ່ອອກ ຢ່າໄປຄິດວ່າວິເສດວິໂສວິສັງໄດ໋ນະ. ເຂົາມີລິດຂອງເຂົາ ແຕ່ວ່າຄວາມອາພັບຂອງເຂົາຄືບໍ່ສາມາດບວດເຂົ້າມາສຶກສາພະທຳຄຳສັ່ງສອນໄດ້. ແຕ່ວ່າຮູ້ເຂົ້າໃຈຢູ່ໃນພຸ້ນ ແຕ່ວ່າກໍພໍປະມານ. ສັດທີ່ປະເສີດຄືມະນຸດ ມະນຸດຄືຜູ້ປະເສີດເດ້. ເພາະວ່າຫຍັງ ຊິດີກໍຢູ່ມະນຸດ ຊິຊົ່ວກໍຢູ່ມະນຸດ. ພະຜູ້ມີພະພາກເຈົ້າຊິມາຕັດສະຮູ້ຢູ່ພູມດຽວ ຄືຊົມພູທະວີບ ຄືພົບຂອງມະນຸດ. ບ່ອນອື່ນຕັດສະຮູ້ບໍ່ໄດ້ ພະຜູ້ມີພະພາກເຈົ້າກໍໄດ້ ມີແຕ່ໝ່ອງດຽວນີ້ນະ ພົບກາງໆ ມັນຊິຮູ້ສຸກ ແລະ ຮູ້ທຸກ. ເພາະວ່າຫຍັງ? ເພາະຖ້າຢູ່ເທິງສະຫວັນມັນສຸກໂພດ ແລ້ວບໍ່ເຫັນຄວາມທຸກ ເລີຍຄິດວ່າມັນມີແຕ່ຄວາມສຸກ ກໍບັນລຸບໍ່ໄດ້ ກໍບໍ່ເຫັນສັດຈະທຳ. ຢູ່ນະລົກພັດທຸກເກີນໄປ ຊັ້ນຕ່ຳແບບເດຍລະສານ ເປດ ອະສຸລະກາຍ ນະລົກຫັ້ນນະ ກໍບໍ່ເຫັນຄວາມສຸກ ກໍເລີຍຄິດວ່າມີແຕ່ຄວາມທຸກ ກໍບໍ່ໄດ້. ບັດຢູ່ມະນຸດເຮົານີ້ກາງໆ ມີສຸກມີທຸກນະ. ດັ່ງຊັ້ນເຮົາຕ້ອງພູມໃຈໃນສິ່ງທີ່ເຮົາເປັນ ຕ້ອງມີປັນຍາຕົວນີ້ ຮອບຮູ້ໃນກອງສັງຂານ ທຸກສິ່ງທຸກຢ່າງທີ່ເຮົາເປັນຢູ່ ທີ່ເຮົາເຮັດຢູ່ນັ້ນປະເສີດແລ້ວນະ. ຄົນເຮົາເກີດຂຶ້ນ ຕັ້ງຢູ່ ດັບໄປ ຮ່າງກາຍສັງຂານນີ້ບໍ່ແມ່ນຂອງເຮົາ ເປັນພຽງແຕ່ທາດສີ່ຂັນຫ້າ ດິນ ນ້ຳ ໄຟ ລົມ ຮູບ ເວທະນາ ສັນຍາ ສັງຂານ ວິນຍານທີ່ປະກອບເຂົ້າກັນ ໂດຍສະເພາະແມ່ນທາດສີ່ ຈຶ່ງເປັນຮ່າງກາຍນີ້ ຈຶ່ງເອີ້ນວ່າຮູບ. ເວທະນາ ຄວາມຮູ້ສຶກ ຮ້ອນ ອ່ອນ ເຢັນ ແຂງ ອີ່ສັງກໍວ່າໄປ ຄວາມສຸກທຸກຫັ້ນນະ ທັງທຸກທັງສຸກກໍຢູ່ນີ້ແຫຼະ ເວທະນາ. ສັນຍາຄືຄວາມຈື່ ຄວາມຈຳ ຈຳໄດ້ໝາຍຮູ້ ເຮີ້ຍ ອະດີດເຮັດຫຍັງແດ່ ຕໍ່ໄປຊິເຮັດຫຍັງ ຈັ່ງຊີ້ນະ ທີ່ຜ່ານມາເຮົາໄດ້ເຮັດດີເຮັດຊົ່ວ ອັນນີ້ຄືສັນຍາ. ສັງຂານຄືຄວາມຄິດປຸງແຕ່ງ ຈິນຕະນາການ ປຸງແຕ່ງ ໂຕປຸງແຕ່ງນີ້ແຫຼະ ໂຕທີ່ເຮັດໃຫ້ເກີດພົບ ເຮັດໃຫ້ເກີດອີກເທື່ອໜຶ່ງ. ປຸງແຕ່ງຈິນຕະນາການໄປໝົດວ່ານີ້ເປັນຂອງຂ້ອຍ ນີ້ເປັນຂອງເຮົາ ກ້າວເຂົ້າໄປສູ່ອັດຕາຕົວຕົນໄດ້ ໂຕນີ້ໄດ້ ປຸງໃນທາງທີ່ບໍ່ດີໄດ້ ນັ້ນນະ. ສັງຂານ ວິນຍານ ວິນຍານຄືຄວາມຮອບຮູ້ໃນກອງສັງຂານ ກ່ຽວມາໂຕວິນຍານ ແລ້ວມັນຈະກັບມາຮູ້ ຮູບ ເວທະນາ ສັນຍາ ສັງຂານນະ ແລ້ວມັນຈະພິຈາລະນາຄືຕົວປັນຍາທີ່ອາຈານເວົ້ານີ້ ຮູ້ວ່າມັນເປັນທຸກ ເປັນອະນິດຈັງ ເປັນອະນັດຕາ ມັນບໍ່ທ່ຽງແທ້ແນ່ນອນ ມີຄວາມປ່ຽນແປງນະ. ຄືອາຈານເວົ້າໃຫ້ເຫັນງ່າຍໆ ເມື່ອລະເຍີງແວ່ນເບິ່ງ ຜົມຂາວໆ ງອກ ອັນນີ້ ນີ້ ໂຕທິດແກ້ວນີ້ກະເລີ່ມງອກ ອັນນີ້ ຂອງອາຈານກໍຈັກໜ້ອຍກໍງອກຄືກັນ ຈັກໜ້ອຍກໍຫົວລ້ານຂຶ້ນນີ້ນະ ຕາບິດບໍ່ລ້ານແມ່ນບໍ່ລະ? ເຮົາຄືກັນ ຮ່າງກາຍຕາບິດໜຸ່ມ ອັນນີ້ຍັງໜຸ່ມແດ່ ອາຈານກໍຈັກໜ້ອຍກໍເຖົ້າຄືໄດ໋ເຮົາ ແມ່ນບໍ່ລະ? ລຸກກໍໂອ້ຍ ນັ່ງກໍໂອ້ຍ ແລ້ວບາດນີ້ລະແມ່ນບໍ່? ຄວາມທຸກ ບາດນີ້ໄວໜຸ່ມຄືກັນ ທຸກຕ້ອງບົວລະບັດມັນ ຮ່າງກາຍ ຖ້າບໍ່ອາບນ້ຳເປັນຈັ່ງໃດ? ເໝັນເຈົ້າຂອງ ແມ່ນບໍ່? ບໍ່ແປງຟັນມື້ໜຶ່ງເໝັນຕົວເອງ ທຸກບໍ່ນະ? ທຸກ ຕ້ອງໄດ້ບົວລະບັດ. ບາດມັນຫິວບໍ່ກິນເປັນຈັ່ງໃດ? ທຸກ ຕ້ອງໄດ້ບົວລະບັດ ຕ້ອງໄດ້ກິນ ບໍ່ກິນຊິຕາຍແທ້ໆນີ້ນະ. ອັນນະ ເຫັນບໍ່? ຄວາມທຸກທີ່ຕ້ອງບົວລະບັດມັນທີ່ເຫັນຢູ່ໄດ້. ບາດນີ້ຊຸມແມ່ອອກເຮົາຄືກັນເນາະ ໄດ້ລູກໄດ້ເຕົ້າແມ່ນບໍ່? ເຫັນແມ່ອອກເພິ່ນເຫັນບໍ່? 9 ເດືອນມັນໜັກເດ້ເນາະ ບໍ່ແມ່ນຂອງງ່າຍແມ່ນບໍ່? ບັດເກີດອອກມາແລ້ວ ລ້ຽງກໍຍາກອີກ. ອາຈານເຄີຍລ້ຽງຫຼານຜູ້ໜຶ່ງ ກໍຊິເວົ້າໄດ້ນະໂຕນີ້ນະ ແມ່ເຂົາເກີດແລ້ວກໍໄປ ອາຈານລະໄດ້ລ້ຽງເຂົ້າເດ້ ຕອນເປັນພໍ່ອອກຫັ້ນນະ. ຫັ້ນນະ ໄດ້ລ້ຽງຕັ້ງແຕ່ຕອນນ້ອຍໆ ບໍ່ໄດ້ແມ່ອອກ ເອົາໃສ່ຂາ ແລ້ວກໍຫຍ້ຳເຂົ້າ ໝົກເຂົ້າໃຫ້ມັນກິນນີ້ນະ ອາຈານນະ. ທ້າວລີໂອຜູ້ໜຶ່ງມັນບວດມັນສິກໄປນັ້ນ ຍາກເດ້. ລ້ຽງຕອນທຳອິດຮູ້ບໍ່ກິນເຂົ້າຮອດບໍ່ໄດ້ ບັດສຸດທ້າຍສັນຍາຂອງຄົນມັນຊິນຊາ ກິນເຂົ້າບໍ່ໄດ້ເພາະມັນອຶເດ້ເນາະ ຕໍ່ໄປກິນແຊບເສີຍ. ໂອ້ ຄົນເຮົາຢູ່ແບບໃດກໍເປັນແບບນັ້ນ ເຫັນບໍ່? ຄວາມບໍ່ທ່ຽງຫັ້ນນະ ເຮົາເບິ່ງເຫັນຈັ່ງໃດ ບັດສຸດທ້າຍແພງບໍ່? ແພງ. ແຕ່ບັດໃຫຍ່ມາຈັກດີບໍ່ດີອີກເລື່ອງໜຶ່ງອີກແມ່ນບໍ່? ທຸກອີກ ຖ້າບໍ່ດີກໍແມ່ນບໍ່? ຖ້າດີກໍເປັນບຸນໄທເຮົານະ. ຈັ່ງຊັ້ນຕ້ອງມີປັນຍາເຫັນຕົວນີ້ ມັນບໍ່ທ່ຽງ ມັນເປັນທຸກ ມັນບໍ່ແມ່ນຕົວ ບໍ່ແມ່ນຕົນ ຢ່າໄປຍຶດຕິດຖືໝັ້ນກັບມັນ. ແລ້ວເຮົາຄາຍຕົວນີ້ອອກໄດ້ ເຮົາຈະມີຄວາມສຸກຫຼາຍ ຈະມີຄວາມທຸກໜ້ອຍເດີ. ຈັ່ງຊັ້ນຕ້ອງມີຕົວນີ້ສະເໝີກັນ ມີສີ່ຢ່າງ ຈື່ບໍ່? ບໍ່ຈື່ຊ້ຳ ເວົ້າເມື່ອກີ້ນີ້. ມີສັດທາສະເໝີກັນ ມີສີນສະເໝີກັນ ມີຄວາມເອື້ອເຟື້ອເຜື່ອແຜ່ຈາຄະສະເໝີກັນ ແລະ ມີປັນຍາສະເໝີກັນ. ເລື່ອງເຫດເລື່ອງຜົນ ບໍ່ແມ່ນຊິໄປງົມງາຍ ແມ່ນບໍ່? ຈັ່ງຊັ້ນຕ້ອງມີຕົວນີ້ໃຫ້ສະເໝີກັນ ຄູ່ຜົວເມຍ ແລະ ໃນຄອບຄົວຄືກັນ ເພື່ອນມິດສະຫາຍຄືກັນເດີ. ຫຼານນ້ອຍເຮົາມີຢູ່ບໍ່? ເປັນຊູ້ເປັນແຟນກັນ ຕ້ອງເບິ່ງຕົວນີ້ນຳ. ເບິ່ງໄດ໋ ບໍ່ແມ່ນຊິໄປເອົາຜູ້ບ່າວຂີ້ເຫຼົ້າເມົາຢາເດ້ ທຸກຍ້ອນໄດ໋ແມ່ອອກ. ເຮົາຢ່າເອົາຕົວເຮົາໄປເກືອກົວກັບສິ່ງເຫຼົ່ານີ້. ຕົວເຮົາຄືກັນໄດ໋ ຕ້ອງເຮັດຕົວເອງໃຫ້ສະອາດໄດ໋. ບໍ່ແມ່ນວ່າບໍ່ຢາກໄດ້ຂີ້ເຫຼົ້າ ແຕ່ເຈົ້າຂອງກໍຍັງໄປຜັບໄປບາຢູ່ ມັນກໍໄດ້ຄືກັນ ແມ່ນບໍ່ແລະ? ເຂົ້າໄປຈັ່ງໃດກໍໄດ້ຈັ່ງຊັ້ນ. ຈັ່ງຊັ້ນຕ້ອງເຮັດໃຫ້ຕົວເອງມີສີນ ເຮັດຕົວ